ເນາະ ຄົນດັງມາຫາຄົນດັງ. ພາຄົນດັງໄປຫາຄົນດັງ ບາດນີ້ແຮ່ງດັງຕື່ມອີກ. ເຊີນຄຣາ ເຊີນ ເຊີນມາຈາກ ໂດຍ. ໂຕ ພີ່ນ້ອງເອີຍ ເປີດພາບມາອີກ ກະຢູ່ທີ່ດິນນ້ອງສາລີ ພີ່ນ້ອງເອີຍເນາະ. ມາມື້ນີ້ກະມາກັບຄົບທີມເຮົາຄືເກົ່າເນາະ ມີບ່າວເມກ ແລ້ວກະບ່າວຕຽງ ແລ້ວກະບ່າວໂກເນາະ ພີ່ນ້ອງເນາະ. ອ້າຍອານົງມາມື້ນີ້ມາຖາມເລື່ອງບ້ານເນາະ ພີ່ນ້ອງເນາະ. ເລື່ອງບ້ານກໍຄືເລື່ອງຊິເຮັດເຮືອນເນາະ ຫຼືວ່າຊິເຮັດບ້ານໃຫ້ນ້ອງສາລີນັ້ນເອງເນາະ ພີ່ນ້ອງເນາະ. ເພາະວ່າບ່າວຕຽງເພິ່ນໃຫ້ຊ່າງແດງເນາະ ເພິ່ນມາໄລ່ລະຄົມລາຄາເນາະ ວ່າເພິ່ນຊິເອົາເທົ່າໃດ ລາຄາເທົ່າໃດເນາະ. ເພາະວ່າເຮືອນນີ້ເຂົາເຈົ້າຊິເຮັດ 6 ຄູນ 9 ເດີພີ່ນ້ອງເນາະ. ເຮືອນນີ້ປະມານ 6 ຄູນ 9 ເນາະ ພີ່ນ້ອງເນາະ. ທັງໝົດກໍຈະປະມານຢູ່ສາມຫ້ອງເນາະ ສາມຫ້ອງ. ໜ້າຈະແມ່ນເຮືອນເທວະດາຊະ ງ່າຍໆເນາະ. ເພາະວ່າເຂົາຕັ້ງຊື່ໃຫ້ແລ້ວເປັນເຮືອນເທວະດາ ພີ່ນ້ອງເອີຍເນາະ. ເຮືອນນ້ອງສາລີນີ້ເນາະ ພີ່ນ້ອງເນາະ ເພາະວ່າຢູ່ສູງນັ້ນເອງເນາະ. ວ່າຫຼຽວມາທາງນີ້ກໍຈະເຫັນທົ່ງໄຮ່ທົ່ງນາເຂົາເຈົ້າ ພີ່ນ້ອງ ພຸ້ນນະ. ໂທ້ໆ ເຫັນບໍ່? ໂອ້ໂຫ ທົ່ງນາເຂົາເຈົ້າເນາະ. ເພາະວ່າຢູ່ສູງເດ້ ມຸມສູງ ກໍເລີຍບ່າວຕຽງໃຫ້ບ່າວຊ່າງແດງເພິ່ນເນາະ ງ່າຍໆຄືຊ່າງແດງເພິ່ນ ໃຫ້ເພິ່ນຕັ້ງຊື່ຊະ ເຮືອນເທວະດາ ພີ່ນ້ອງເອີຍ. ເຮືອນນ້ອງສາລີນີ້ເຮືອນເທວະດາ. ໂຕ ເລື່ອງເສົາ ເລື່ອງອັນນີ້ກະ ເສົານີ້ກະຄົບແລ້ວເນາະ ພີ່ນ້ອງເນາະ. ໂຕ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ເດີ ພໍ່ແມ່ພີ່ນ້ອງເອີຍເນາະ. ມື້ນີ້ກະມາຢູ່ທີ່ດິນນ້ອງສາລີຄືເກົ່າຕາມເຄີຍເນາະ ພີ່ນ້ອງເນາະ. ກະວຽກກະບໍ່ມີຫຍັງມາກມາຍ ພີ່ນ້ອງເນາະ ແຕ່ວ່າມີຄວາມຄືບໜ້າ ກໍຄືອ້າຍຊ່າງແດງເພິ່ນມາເບິ່ງວ່າຊິເຮັດເຮືອນນີ້ເນາະ ພີ່ນ້ອງເນາະ. ເພາະວ່າທີມງານເຮົາຕິດຕໍ່ທາງອ້າຍຊ່າງແດງເພິ່ນ ໃຫ້ເພິ່ນມາເບິ່ງເຮືອນເນາະ ວ່າເພິ່ນຊິເຮັດ ຫຼືວ່າມາເວົ້າລະຄົມລາຄາກັນເນາະ ພີ່ນ້ອງເນາະ. ທາງນີ້ວ່າເພິ່ນຊິເອົາລາຄາເທົ່າໃດເນາະ. ປະມານຕາມທີ່ໄດ້ຍິນເມື່ອກີ້ນີ້ເນາະ ຕາມທີ່ນຳຄລິບບ່າວຕຽງເນາະ ພີ່ນ້ອງເນາະ. ເພາະວ່າ ແຕ່ວ່າທີມງານເຮົາກໍບໍ່ໄດ້ຖ່າຍເນາະ ມີແຕ່ບ່າວຕຽງທອງເຮົາຖ່າຍເນາະ ພີ່ນ້ອງເນາະ. ເພິ່ນວ່າປະມານຢູ່ 24 ລ້ານ ເພິ່ນວ່າເນາະ ພີ່ນ້ອງເນາະ 24 ລ້ານ ຫຼືວ່າ 24 ລ້ານນັ້ນເອງເນາະ. ຖືກເງິນຫຼຽນກະປະມານ 1,200 ຫຼຽນເນາະ ພີ່ນ້ອງເນາະ. ໂຕ ເປັນເຮືອນກະ 5 ຄູນ 6 ເດີ ພໍ່ແມ່ພີ່ນ້ອງ. ບໍ່ແມ່ນ ມັນເປັນເຮືອນກະ 6 ຄູນ 9 ເດີ ພີ່ນ້ອງເນາະ. ເຮືອນເປັນ 6 ຄູນ 9 ປະມານ ຊ່າງແດງເພິ່ນວ່າປະມານຢູ່ 24 ລ້ານເນາະ ພີ່ນ້ອງເນາະ. FC ວ່າຈັ່ງໃດເນາະ ວ່າສົມຄວນບໍ່ ຫຼືວ່າບໍ່ເນາະ ຫຼືວ່າສົມຄວນ. ເພາະວ່າອີກຢ່າງກະບ້ານຂອງເພິ່ນໄກເດ້ ພີ່ນ້ອງເນາະ ແຕ່ບ້ານນ້ອງເດີມພຸ້ນມາທາງນີ້ກໍໄກເຕີບເນາະ ພີ່ນ້ອງເນາະ. ຜູ້ ບ້ານເພິ່ນປະມານ 9 ຫຼັກນີ້ແຫຼະ ປະມານນັ້ນແຫຼະ ພີ່ນ້ອງເອີຍ ປະມານ 9 ຫຼັກນີ້ແຫຼະ. ແຕ່ວ່າເສັ້ນທາງກໍຄົດໂຄ້ງຊ້າຍຂວາເດ້ ພີ່ນ້ອງເດ້. ກໍຄື ງ່າຍໆ ກໍຄືເບິ່ງພູໜ່ວຍນີ້ ພີ່ນ້ອງເນາະ. ເບິ່ງຂ້າມໄປ ຂ້າມໄປ ຂ້າມໄປອີກ ຂ້າມຫຼາຍພູພີ່ນ້ອງເອີຍ. ເສັ້ນທາງເຮົາຄົດຊ້າຍຄົດຂວາເດ້ ທາງນັ້ນເດ້ ອັນຕະລາຍແຮງພີ່ນ້ອງເນາະ. ປາໂທ້ ຖ້າວ່າເພິ່ນຢູ່ໃນບ້ານນີ້ກະຈະບໍ່ເປັນຫຍັງເນາະພີ່ນ້ອງເນາະ ແຕ່ນີ້ເພິ່ນຢູ່ບ້ານໄກພີ່ນ້ອງເອີຍ ກະໜ້າເຫັນໃຈເພິ່ນແດ່ເນາະ. ພີ້ ບັນຍາກາດມື້ນີ້ກະເບິ່ງຕິ ຄຶ້ມອີກແລ້ວ ຝົນຊິຕົກອີກແລ້ວພີ່ນ້ອງເອີຍ ທາງນີ້ ເພາະວ່າທາງລາວໃຕ້ນີ້ ຝົນຕົກຄູ່ມື້ພີ່ນ້ອງເອີຍ ທາງນີ້ຝົນຕົກຄູ່ມື້ ມື້ເຊົ້າກໍຕົກຊ້ຳ ທາງບ້ານບ່າວໂກ້ກໍຕົກຄືກັນ ແຕ່ວ່າມື້ເຊົ້ານີ້ໄດ້ໃສ່ຜ້າຢາງຄືເກົ່າພີ່ນ້ອງເອີຍເນາະ. ກະໄດ້ຮັບຂ່າວດີເນາະພີ່ນ້ອງເນາະ ບ່າວໂກ້ກໍໄດ້ຮັບຂ່າວດີ ກໍຄືເປັນໂລ່ຢູທູບເນາະພີ່ນ້ອງເນາະ ເປັນໂລ່ເງິນເນາະ ພໍດີ 100,000 ຊັບພີ່ນ້ອງເນາະ. ບ່າວໂກ້ກໍໄດ້ໂລ່ຢູທູບແລ້ວພີ່ນ້ອງເນາະ ຂອບອົກຂອບໃຈເດີ FC ທີ່ເຂົ້າມາຕິດຕາມ ຫຼືວ່າຮັບຊົມເນາະພີ່ນ້ອງເນາະ ບໍ່ວ່າຊິເປັນຝັ່ງລາວຝັ່ງໄທ ກະຂອບອົກຂອບໃຈຫຼາຍໆເດີ ທີ່ເຂົ້າມາຮັບຊົມເນາະພີ່ນ້ອງເນາະ. ເລື່ອງໄມ້ແປ້ນນີ້ກະໂອເຄເນາະ ກະແບບວ່າມີແດ່ເນາະ ເລື່ອງເສົານີ້ກະຄົບແລ້ວພີ່ນ້ອງເນາະ ທັງໝົດກະ 12 ເສົາເນາະ ກໍຄືເສົາງາມໆນີ້ ແບບວ່າເສົາໃຫຍ່ໆນີ້ ປະມານຢູ່ຫ້າເສົາເນາະ ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ຫົກເສົາ ຫົກເສົາພີ່ນ້ອງ ກະທີ່ເຫຼືອກະຕົວໃດມັນແບບວ່າບໍ່ພໍກະຊິຕັດຕໍ່ເນາະພີ່ນ້ອງເນາະ. ປາໂທ້ ບັນຍາກາດຍາມທ່ຽງເດີພີ່ນ້ອງເດີ ປະມານ ບໍ່ແມ່ນທ່ຽງນະ ຊິແລງໆນະນີ້ 2 ໂມງນະນີ້. ເບິ່ງເຮືອນເທວະດາ ເປັນຫຍັງຄືຈັ່ງເອີ້ນເຮືອນເທວະດາ ມັນສູງ ມັນສູງເກີນພຸ້ນນະ. ສູງ ສູງພິລຶກພິໂລ. ທີ່ເຫຼືອກະຄືແຕ່ຊ່າງ ແຕ່ຖ້າແຕ່ຊ່າງເພິ່ນມາ. ໄມ້ແປ້ນໄມ້ເສັ້ນກໍລຽບຮ້ອຍ. ປາໂທ້ ພີ້ ເພິ່ນກໍຈະສັ່ນແບບນີ້ເລີຍນີ້. ຄືຍາມຝົນກໍບໍ່ຢາກໃຫ້ ແບບວ່າຝົນຕົກແລ້ວນ້ຳຈະໄຫຼລົງມາເລີຍພີ່ນ້ອງເນາະ. ມັນຈັ່ງສະບາຍ ເຂົາເຈົ້າມ້ຽນອັນນີ້ ບໍ່ໃຫ້ມັນໂດກແດ່ ໄມ້ແປ້ນນີ້. ກະຕູບນ້ອຍໆ ເຫັນບໍ່? ກະຕູບນອນ ກະຕູບທີ່ນອນ. ໂຕ ມື້ນີ້ໄດ້ລຸຍອີກແລ້ວ ມື້ນີ້ ມື້ນີ້ມາມີສີ່ຄົນເນາະພີ່ນ້ອງເນາະ. ມີບ່າວຕຽງທອງ ແລ້ວກະບ່າວໂກ ບ່າວເມກ ແລ້ວກະບ່າວອານົງເນາະ. ບ່າວເຈັບກັບບ່າວຕູນເພິ່ນໜ້າຈະໄປທາງບ້ານນ້ອງເດີມພຸ້ນແຫຼະ ບ້ານນ້ອງຊິມຫັ້ນ ໄປທາງນັ້ນ. ບັນຍາກາດມື້ນີ້ ຜູ້ ກະຕໍໄມ້ທີ່ເຮົາຕັດຢູ່ ລົງໄປລຸ່ມເລີຍ ລົງໄປເບື້ອງນັ້ນແຫຼະ. ປີ ໂທ້ ໄມ້ແປ້ນໄມ້ເສັ້ນກະຄົບແນ່ ກໍຄືວ່າຄົບແລ້ວ ຕາມງົບ ຄົບກໍຕາມງົບມັນແຫຼະ. ພີ່ນ້ອງເອີຍ ເປີດພາບມາພີ້ ມານັ່ງກັບຄົນດັງ. ສະບາຍດີເດີ ອ້າຍໂກ. ສະບາຍດີເດີ ຜູ້ໃຫຍ່ໃຈບຸນທຸກທ່ານ. ສະບາຍດີ ສະບາຍດີ FC ຝັ່ງໄທ ຝັ່ງລາວ ຕ່າງປະເທດ. ສະບາຍດີເບິດສູ່ໝູ່ສູ່ຄົນເດີ ສະບາຍດີ. ໂດຍ ມາຈັກມື້ແລ້ວທາງນີ້ນີ້? ຫ້າ ຫ້າມື້. ໂດຍ ປູກກາເຟບໍ່? ໂດຍ. ໂອ້ ແລ້ວແລ້ວບໍ່ ປູກກາເຟນີ້? ຍັງ ທັນແລ້ວ ປະມານສີ່ມື້ແລ້ວ. ຍັງອີກສີ່ມື້. ໂດຍ. ວ້າໂທ້ ຈັກຄົນໄປປູກ? ປະມານຈັກຄົນໄປປູກ? ສອງ ເດີມກັບແມ່ຍ່າ. ແມ່ຍ່າ ອໍ ມື້ນີ້ສາມ ໄປກັບພໍ່ເຖົ້າ. ພໍ່ເຖົ້າໄປຂຸດ ໄປຂຸດ ຂຸມ ກາເຟ. ອໍ ໄປເຫັນທາງໄປຫັ້ນ ຂ້ອຍລະທໍ້ແລ້ວນະ ໄປເຫັນທາງໄປຫັ້ນກໍທໍ້ແລ້ວ ໄປເຫັນໃນຄລິບບ່າວຕຽງ ກໍເຫັນ ໂອ້ຍ ທໍ້ແລ້ວ. ໄປນຳບ່າວໜຸ່ມເປັນໄຂ່ແຕກທັນທີ. ເຈົ້າຮັບຜິດຊອບໄປບາດ. ເອົ້າ ບໍ່ຍາກ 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 ຍອມແລ້ວ ບໍ່ຍາກ ເຈີກັນຢູ່ຄລີນິກ ເຈີກັນ ບໍ່ຢອກ ບໍ່ຢອກ ບໍ່ກ້າ ຈະເຂັມມັນ ບໍ່ກ້າເລີຍ ເວົ້າເລື່ອງເຂັມ ບໍ່ກ້າກັນ ກ້າໝູ່ໄປໄດ້ຢູ່. ໂອ້ ງາມແທ້ນະ. ປ້າໂທ້ ບໍ່ເຈັບ ຖ້າເຈົ້າຢູ່ເຮືອນພຸ້ນໄດ໋ ເພິ່ນຖ້າຢູ່ຫັ້ນ ເພິ່ນຖ້າກັບບ່າວຕູນ ເພິ່ນຢູ່ເຮືອນເຈົ້າຊິມບໍ່? ເປົ່າເຈັບເປົ່າປວດ. ຊື່ໂຫດຈິງ ຕອນຊີວິດມາເຈີກັນກັບບ່າວເຈັບ ໄປຖາມມັນຊື່ຈັ່ງໃດ? ຊື່ບ່າວເຈັບ. ດີແລ້ວ ດີແລ້ວເຈົ້າ ເຈົ້າຖາມຊື່ວ່າບ່າວເຈັບ ໄປເຈີກັນຄັ້ງແລກເພິ່ນວ່າ ອ້າຍ ບໍ່ຕ້ອງເອີ້ນຍາກ ຊື່ນ້ອງ ຜູ້ໃດມັກປ່ວຍມັກໂຊ ໂຕນັ້ນແຫຼະຊື່ນ້ອງ. ໄປວ່າມັກປ່ວຍມັກໂຊວ່າ ໂອ້ ໂຕໃດເຂົາປ່ວຍເຂົາໂຊ ຊື່ໂຕນັ້ນໂລດວ່າ. ໄປວ່າປ່ວຍ ຖ້າປ່ວຍບໍ່? ຖ້າປ່ວຍ ຖ້າປ່ວຍ ຖ້າປ່ວຍບໍ່? ບໍ່ນະ ໂຫດເກີນ. ໂອ້ຍ ໂອ້ຍ ເຈັບ ເຈັບນະ ເຈັບ ໂອ້ຍ. ບໍ່ ໂຕຊື່ເພິ່ນຫັ້ນ ບໍ່ເປັນຫຍັງດອກ ໂຕຊື່ເພິ່ນຫັ້ນ ໂຕຊ່ອງພີ້ ຕອນເຮັດຢູທູບນຳກັນແລກໆຫັ້ນ ຊື່ຊ່ອງວ່າແນວໃດ? ບ່າວເຈັບ Channel ເພິ່ນນະ. ມັນກະມີເອກະລັກເດ້ ຄັກຢູ່. ບັດນີ້ຕົວເອງວ່າຕັ້ງດົນແລ້ວບໍ່ ຊ່ອງນີ້? ດົນແລ້ວນະ ຕັ້ງກະບໍ່ແມ່ນ 3-4 ເດືອນແລ້ວບໍ່ ເພິ່ນຕັ້ງນະ. ຊື່ຫຍັງ? ຊື່ບ່າວເຈັບ ບ່າວເຈັບ Channel ຕັ້ງແຕ່ເລີ່ມພຸ້ນແຫຼະ ເພິ່ນເຮັດໄປກັບບ່າວຕະເລ ແລ້ວກະມາເຈີກັນບັດນີ້. ພານ້ອງເດີມໄປຫາສາວນາເບິ່ງ. ຢ່າວ່າໄລ່ກັນເດີ. ເດີມຈັກບໍ່ສາວນາ? ບໍ່ຈັກບໍ່? ບໍ່ ຄົນດັງກັບຄົນດັງມາເຈີກັນ. ບໍ່ດອກ ຄົນດັງມາຫາຄົນດັງ. ເອີ ພາຄົນດັງໄປຫາຄົນດັງ ບາດນີ້ແຮ່ງດັງຕື່ມອີກ. ຫ້າມື້ ມີແຕ່ເດັ່ນແລະນອນ ນອນຢູ່ເຮືອນຫັ້ນເນາະ. ໂດຍ. ເອົາເດັ່ນ Channel ນອນຢູ່ເຮືອນ. ເຫັນເພິ່ນລົງຄລິບສອງຄລິບບໍ່ ແມ່ນບໍ່? ເພິ່ນເຫັນຢູທູບເລີຍເດ້ ຫຼັກໝື່ນຢູ່ເດ້ ສອງພັນນະ. ຄົນດັງເນາະ. ດັງກວ່າເຮົາເດ້ ມື້ດຽວ 1000 ຄົນ. ມາແຕ່ໃສ? ຄລິບດຽວເລີຍ ຄລິບດຽວ 1000 ຄົນເບິ່ງ 1000 ຄົນຕິດຕາມ 1000 ຄົນຫັ້ນເດ້ ຄລິບດຽວເພິ່ນລົງ. ຖ່າຍເຮັດວ່າຈັກມື້ ຈັກປີ ເລັວເກີນ ຊິເຂົ້າ 3 ປີພຸ້ນເດ້. ໄປແຕ່ປີ 2019 ພຸ້ນແຫຼະ ຢູທູບ. ໂອ້ ກ່ອນຂ້ອຍອີກ. ແມ່ນບໍ່? ບໍ່ ກ່ອນເຈົ້າເດ້ ກ່ອນນະ ໄປແຕ່ 20 ຊິເຂົ້າ 21 ແລ້ວຂ້ອຍ ໄປແຕ່ປີ 2019 ແຕ່ກະ ໂອ້ ມໍ່ໆຊິຮອດ ມໍ່ໂຄວິດນັ້ນແຫຼະ. ແຕ່ວ່າຂອງຂ້ອຍໃນຊ່ວງໂຄວິດຂ້ອຍ ເພິ່ນມໍ່ໆຊິ ແຕ່ວ່າບໍ່ແມ່ນ 2019 ກາຍແລ້ວ ກາຍແລ້ວ 2020 ເກືອບ 21 ແລ້ວ. ໂຄວິດຫັ້ນປີ 2019 ແຕ່ວ່າ ເກົ້າ ເກົ້າ ເອີ ແຕ່ວ່າມັນກໍຍາວຮອດ 20 21 ໂດຍ ເດ້ 3 ປີ. ແມ່ນ. ເອີ ແຕ່ປີ 2019 ອັນແລກເຮັດແຕ່ນະ ຊ່ວງໂຄວິດຫັ້ນແຫຼະ. ບໍ່ຈັກ 2019 ເນາະ ຂ້ອຍຫາກໍມາແຕ່ອັນນັ້ນໄທ ໜີແຫຼະ ໜີໂຄວິດມານີ້ແຫຼະ. ມາຢູ່ບ້ານ. ພໍດີຊ່ວງໂຄວິດ ບໍ່ຈັກຊິເຮັດຫຍັງເດ້ຢູ່ສວນ ກໍເລີຍ ໄປໃສບໍ່ໄດ້ ໄປໃສບໍ່ໄດ້. ໂອ້ຍ ຜູ້ໃດມາແຕ່ໃສກໍ ຜູ້ໃຫ້ ທຸລຽນພີ້ ໄປຫາຢູ່ສວນ ໄປຫາລີເຂົາວ່າຢູ່ຫັ້ນ. ແຈກທຸລຽນໃຫ້ເຂົາຢູ່ບໍ່? ບໍ່ໄດ້ແຈກດອກ ກໍແຈກ. ຊ່ວງນັ້ນ ວ່າຜູ້ໃດເຂົ້າມາກໍລະຢ້ານຄືກັນເລີຍ ແຮ່ງເຂົາວ່າໂຄວິດ ໂຄວິດ. ເອີ ຢ້ານແຫຼະ ບໍ່ວ່າແຕ່ໃຜໃດ ຢ້ານບໍ່ຢ້ານ ຜິດກັນຍ້ອນ ຈາມໜ້ອຍໜຶ່ງກໍຢາກຮ້ອງໃສ່ກັນເລີຍ ສ່ຳຈາມໜ້ອຍໜຶ່ງ ນັ່ງນີ້ບໍ່ຕິດກັນດອກ ນັ່ງ ທຳມະດາເນາະ. ບັດດຽວນີ້ກໍທຳມະດາ ເຊີຍ ແນມໜ້າ. ບ່າວນົງສັກວັກຊີນຄົບຢູ່ບໍ່ ສາມເຂັມຫະ? ສອງເຂັມຄັບ. ຮະ? ສອງເຂັມ ສອງເຂັມ ຄັບຜົມ. ບ່າວຕຽງໄດ້ສັກຈັກເຂັມ? ສອງ ເຂັມທີສາມບໍ່ກ້າຄັບ. ຂ້ອຍບໍ່ໄດ້ສັກຈັກເຂັມ. ແລ້ວບໍ່ ໂອ້ຍ ໂຄວິດຕິດນີ້ ຍັງມີເຊື້ອເດ້ເຈົ້າ. ເອີຍ ກໍບໍ່ໄດ້ໄປຊ້ຳນະ ເອົ້າ ກໍຢູ່ສວນເດ້ ມາຕອນນັ້ນ. ຢູ່ສວນຊິອອກໄປນອກກໍບໍ່ໄດ້ໄປບັດນີ້. ໄປແລ້ວ ຂ້ອຍເກືອບຕິດໂຄວິດນີ້ ຢູ່ໃນຮ້ານຈີນນີ້ ໝໍລົງເປັນໂຄວິດ. ຂ້ອຍກໍຕິດນຳແຫຼະບາດ ເກືອບໝູ່ກັກໂຕ. ຂ້ອຍມີແຕ່ໄຂ້ ໄຂ້ຕອນນັ້ນ ແຕ່ວ່າງຽບໆໄປນະ ຢູ່ສວນນະ ຕິດໄຂ້ນອນເລີຍ. ຢ້ານເຂົານຳໂຕໄປຢູ່ສູນນະ. ຕິດໂຄວິດແບບງຽບໆນະ ຕິດ. ຂ້ອຍຄືກັນແຫຼະ ແຕ່ວ່າຕິດກໍຄືຢູ່ສວນຫັ້ນແຫຼະ ເຈັບຢູ່ຫັ້ນແຫຼະ ນອນຢູ່ຫັ້ນເດ້. ເບິ່ງເດີ ບໍ່ໄດ້ອອກມາທາງ ນີ້ມີງານເດີ ບ້ານເຮົາມີງານ ພີ່ນ້ອງ ບ້ານເຮົາມີງານ ບ້ານເຮົາມີງານແລ້ວ ມັນຍ່ອງຈອດກັນຢູ່ນີ້ເປັນແຖວ. ໂອ້ຍເນາະ ຫວາດສຽວແທ້ເດ້. ໂອ້ ງານຂຶ້ນເຮືອນໃໝ່ຕົວະນີ້ ຫຼືວ່າງານດອງ? ງານດອງ ເຮືອນໃໝ່ຢູ່ເກົ່າ. ແປ້ງຕາຍສີ ແປ້ງຕາຍສີເຮືອນໃໝ່ ແປ້ງຕາຍສີໝົດ ຈົນມັນໂດໝົດເລີຍ ເຮືອນໃໝ່ຈັກເທື່ອ. ບາງທີລາວຢາກຂຶ້ນໃໝ່ຫັ້ນນະ. ໂອ້ ມັນລົງເລີຍບໍ່? ເອີ ຢາກຂຶ້ນອີກ ຄືເຫັນທາງລາວເຮົາ ອີຊ່າງ ພວກເຖົ້າໆແດ່ ເຂົາຍັງກັບມາເຮັດງານດອງອີກຄືນ ແຕ່ວ່າເນາະ. ຄ້າຍໆວ່າແຕ່ກີ້ນະ ເພິ່ນເຮັດແບບມັນບໍ່ມີນະ ບໍ່ ໂອ້ ເຮັດໃໝ່ ມັນບໍ່ມີແບບວ່າເຮັດພໍຜູກແຂນພໍແລ້ວຮີດຊື່ໆນະ. ອໍ ແຕ່ບັດພໍຢູ່ດົນໄປແລ້ວ ມັນສ້າງສາ ມັນຮັ່ງມັນມີແລ້ວ ຈະຄິດຈະເຮັດແບບເຕັມລະບົບກັນ. ອໍ ເຮັດແບບຄັກໆນະ ເຮັດອີກ. ເຫັນແບບເຖົ້າໆນີ້ນະ ອາຍຸປະມານ 70 80 ນີ້ ປະມານ 70 ນີ້ນະ. ອັນນັ້ນເອົາໃໝ່ແລ້ວ. ອໍ ແຕ່ວ່າເລີຍ ຄູ່ເກົ່າໃດ ບໍ່? ເມຍກໍເຖົ້າ ຜົວກໍເຖົ້າຫັ້ນນະ. ມາເຖົ້າກໍເອົາ ເຖົ້າກໍມີໄດ໋. ພໍ່ເຖົ້າຂ້ອຍນີ້ ເມຍແມ່ເຖົ້າຂ້ອຍຕາຍອາຍຸ 60 ເກືອບ 70 ແຫຼະ ແລ້ວກໍໄປເອົາເມຍໃໝ່ຄືກັນ ຕ່າງຕົວເຖົ້ານີ້ແຫຼະ ຜົວຕົວເຖົ້າພຸ້ນ. ເຖົ້າຕົວເຖົ້າອັນນີ້ ເຖົ້າຕົວເຖົ້າແລ້ວແຫຼະ. ແຕ່ງງານ ກໍແຕ່ງຄັ້ງນີ້ຫັ້ນແຫຼະ ກໍແຕ່ງຄັ້ງນີ້ແຫຼະ ເອົາມາກ່ອນຄັ້ງນີ້ແຫຼະ ພໍຕໍ່ແຂນຄັ້ງນີ້ນະ. ອັນ ຜົວເມຍອັນນີ້ກໍບໍ່ ອັນນັ້ນຜົວເມຍ ຜົວທ່ານນີ້ກໍຕາຍ ອັນເມຍທ່ານນັ້ນກໍຕາຍ ເປັນແມ່ກໍໝ້າຍ ພໍ່ກໍໝ້າຍ ຈັດ. ຂ້ອຍເລີຍຄິດວ່າແບບວ່າ ແຕ່ກີ້ເຂົາແບບວ່າບໍ່ໄດ້ເຮັດຫັ້ນນະ. ບັດນີ້ເຂົາມາເຮັດອີກຕອນຮັ່ງຕອນມີ ພີ່ກໍຄິດແນວນັ້ນ. ແຕ່ວ່າຕົວນັ້ນມັນກໍສ່ວນໜ້ອຍ ມັນມີຢູ່ ແຕ່ວ່າສ່ວນໜ້ອຍ ແຕ່ວ່າເອົາກັນໃໝ່ນີ້ກໍມີ. ແຕ່ວ່າຈະເອົາກັນໃໝ່ ໂອ້ຍ ອັນນີ້ ພານ້ອງເດີມຂີ່ລົດໃຫຍ່ ລົດໃຫຍ່ ລົດບອກໂກບໍ່? ບໍ່ແລ້ວ. ໂອ້ໂຫ ຝຣັ່ງກໍມັກທ່ຽວຊະຂະໜາດທາງນີ້. ວິວດີເດ້ ວິວດີ. ລົດມັນກໍບໍ່ຫຼາຍປານໃດ ມັນກໍ ມັນໄປແບບທຳມະຊາດຫັ້ນນະ ເອີ້ນວ່າເສັ້ນທາງພູຜາປ່າດົງນັ້ນ. ເສັ້ນທາງງາມນະ. ວັງວຽງຫຼາຍ ຫຼາຍບໍ່? ຫຼາຍແຮງ. ຕ່າງຊາດບໍ່? ຄົນຕ່າງຊາດບໍ່? ສ່ວນໜ້ອຍ ສ່ວນຫຼາຍສ່ວນໜ້ອຍເດ້ ເຂົາຊິຮູ້ຈັກວ່າເສັ້ນທາງທາງນີ້ນີ້ ຕັດໄປເຊກອງກໍໄດ້. ຄືຄົນລາວເຮົານີ້ ຄົນໃດທີ່ວ່າບໍ່ມັກເບິ່ງແຜນທີ່ກໍຊິບໍ່ຮູ້. ຄືຕ່າງຊາດນີ້ເຂົາເບິ່ງແຜນທີ່ ເຂົາຈຶ່ງໄດ້ໄປທາງນີ້ ທາງລັດເດ້ ທາງລັດທາງນີ້. ຄັນບໍ່ນີ້ ໂອ້ຍ ສ່ວນໜ້ອຍເດ້ ກໍຊິມາ. ເມື່ອຍເນາະ ມາຮອດບ້ານ ບ້ານຫຍັງນີ້? ບ້ານຫຍັງແຫຼະ? ບ້ານໜອງກັນ ໜອງກັນ ໜອງກັນ. ເອົ້າ ຈະຮູ້ເສີຍ ເຄີຍໄປ ເຄີຍໄປໝົດບໍ່? ເຄີຍໄປ ເພາະວ່າສວນກາເຟເອື້ອຍຢູ່ຫ້ວຍດຳ ຫ້ວຍດຳນີ້. ອໍ ບ້ານເຖົ້າເລີຍ ຢູ່ບ້ານເລີຍ ຢູ່ບ້ານພໍ່ເຖົ້າເລີຍເດ້ ບ້ານຫ້ວຍດຳ. ຮູ້ບໍ່ເຮືອນບ່າວເຈັບ? ບໍ່ຮູ້ ບໍ່ເຄີຍໄປບໍ່ທາງນັ້ນ? ໄປທາງເຮືອນບ່າວເຈັບ ແຕ່ວ່າຮູ້ບ້ານຫ້ວຍດຳເນາະ. ຮູ້ບ້ານຫ້ວຍດຳ ແຕ່ວ່າບໍ່ຮູ້ເຮືອນອ້າຍເຈັບ. ເອີ ອັນນັ້ນນ້ອງເດີມກໍໄປທົ່ວເດ້ເນາະ ດຽວນີ້. ອັນນີ້ບ້ານຫຍັງຢູ່ນີ້? ມັນມີຊອຍຂະໜາດນີ້ ບ້ານອາຫານ ນີ້ ບ້ານອາຫານ. ຕາມໄປໃສບ້ານຕໍ່ ເດ້ ຢ່າໄປຖິ້ມຕົວນີ້ເມືອ ຖິ້ມຕົວນີ້ນີ້ເມືອໄດ້ເສີຍເດ້ນີ້. ແມ່ນບໍ່? ໄປທີມຊາດແດງກໍເມືອໄດ້. ເອີ ທີມຊາດແດງກໍເມືອໄດ້ ຮູ້ເລີຍເດ້. ຍັງບໍ່ເຄີຍໄປແຕ່ປາກເຊນະ. ແມ່ນບໍ່? ທ່າແຕງນີ້ບ້ານຢູ່ໃສ ເຄີຍໄປ? ມີແຕ່ຢູ່ທ່າແຕງກັບບ້ານພວກນ້າບ່າວ. ບໍ່ເຄີຍໄປບໍ່? ເຄີຍ. ເຄີຍບໍ່? ບ້ານ ບ້ານກຸງ ບ້ານກຸງເຄີຍໄປບໍ່? ຫ້ວຍຊາຍເຄີຍບໍ່? ເຄີຍເຂົ້າບໍ່? ເຄີຍ. ເຂົ້າເຮືອນພວກເອື້ອຍບອມ. ໂອ້ ສາວໂບ. ໂດຍ. ເຄີຍເຂົ້າບໍ່? ເຄີຍ. ຢູ່ຫັ້ນແຫຼະ ບ້ານອ້າຍ. ເຫັນບໍ່ເຮືອນອ້າຍ? ເຄີຍເຫັນເຮືອນບ່າວໜຸ່ມບໍ່? ເຄີຍບໍ່? ລາວ ແບບວ່າລາວກໍຊິເຫັນອະໄລເงี้ຍ ແຕ່ລາວບໍ່ຈັກຫັ້ນນະ. ເວລາໄປກໍໄປຢູ່ເຮືອນເອື້ອຍໂບເລີຍ ບໍ່ໄດ້ໄປຫຼິ້ນ. ຕອນໄປຮອດພະ ພີ່ນ້ອງກັນບໍ່ກັບສາວໂບ ແມ່ນຈ້ະ? ພີ່ນ້ອງ. ອໍ. ໄປຮອດບ້ານອ້າຍເສີຍເນາະ. ນີ້ ບ້ານນີ້ບໍ່? ນີ້ແຫຼະ ບ້ານຫ້ວຍດຳໄມ້. ນີ້ບໍ່ ບ້ານນີ້ບໍ່? ໂດຍ. ທາງໃດສວນເອື້ອຍເຈົ້າ? ທາງໃດ? ໄປທາງໃດ? ທາງນີ້ບໍ່? ທາງນີ້. ໂອ້ຍ ໄປທາງບ້ານເຮືອນບໍ່ເຈັບແລ້ວນີ້. ເຮືອນບໍ່ເຈັບແລ້ວ. ເອີ ເຮືອນບໍ່ເຈັບໄປທາງນັ້ນນີ້. ໄປປັບກໍຮອດເລີຍເດ້. ບໍ່ ຂ້ອຍຢ້ານສະເດີມໄປແລ້ວຈ້າ ເຮືອນບໍ່ເຈັບ. ຊອຍດຽວຈ້າ ເຫັນປັບແລ້ວຊອຍດຽວເລີຍນະ. ແມ່ກໍເຫັນ ເຫັນແລ້ວ. ເອີ ສະບາຍໄດ້ໄປຫາປູ່ຫາຍ່າ. ຍ່ານີ້ປູ່ລາວເສຍແລ້ວ ພໍ່ບໍ່ເຈັບເສຍແລ້ວ ຍັງແຕ່ແມ່ ພີ່ນ້ອງເອີຍ. ເຫັນແຕ່ບ່າວລີແລ້ວໄປຖ່າຍມື້ນັ້ນເນາະ ໄປຖ່າຍ ໄປທາງນັ້ນຕິເນາະ ແຕ່ທາງນີ້ບໍ່ໄດ້ໄປເນາະ. ບໍ່ເຄີຍໄປທາງນີ້. ເຄີຍໄປບໍ່ທາງນີ້? ເຄີຍ. ເຄີຍ. ເຄີຍໄປ ຕອນໄປສີເຂົ້າ ໄປທາງນີ້ບໍ່? ທາງນີ້. ໂອ້ ໝົດແລ້ວເດ້. ມີແຕ່ເຂດແຕງຮູ້ ໄກອື່ນບໍ່ຮູ້. ອໍ ບ້ານໜອງບົວໄຊຮູ້ບໍ່? ບໍ່ຮູ້. ເອີ ດຽວໄປເຈີກັນແຫຼະ ເຈີ ເຈີກັນກັບຄົນດັງ ເອົາເພື່ອນມາຫາວ່າຊັ້ນ. ເຈົ້າຈະຕົກໃຈເດີ ບໍ່? ໂດຍ. ໃຫ້ເມືອແລ້ວ ເຈົ້າກໍພໍແລ້ວ ເອີ ເຫັນແລ້ວໃຫ້ເມືອ ພີ່ນ້ອງເອີຍ. ຮູ້ຈັກສາວນາຢູ່ບໍ່ເດີ? ບໍ່. ບໍ່ຮູ້. ບໍ່ຮູ້. ໂອ້ ຄົນດັງເດ້ ໃນເມືອງທ່າແຕງ ເຈົ້າກັບນະ ແລ້ວກໍ ເຈົ້າກັບນະເດ້ ດັງໃນເມືອງທ່າແຕງ ນ້ອງສາລີ. ສາມຄົນ. ສາມຄົນ. ດັງໃນສອງເບົາຕຽງ ສາມຄົນນີ້ແຫຼະ ດັງສຸດໆ. ແສນໆໝົດໂຕນີ້ ລະດັບແສນໝົດ. ມາເຈີກັນເນາະ ເປັນນະ ຊິວ່າຈັ່ງໃດດີ ນ້ອງນະເພິ່ນ ນະກໍໜ້າຈະເຫັນຢູ່ດອກເນາະ ເພິ່ນໜ້າຈະອັນນີ້ດອກ. ຮູ້ແລ້ວວ່າລາວເບິ່ງຄລິບ. ຮູ້ແລ້ວລະ ລາວເບິ່ງຄລິບ ນະ ລາວເບິ່ງເດ້ ຮູ້ແຫຼະວ່ານ້ອງເດີມ ແຕ່ວ່າຊິຖາມນີ້ຈັກຊິຮູ້ຈັກບໍ່ ຫຼືວ່າເພິ່ນຈະລືມໄວ້ນະ. ປະມານ 32 33 ປີພຸ້ນບໍ່? ນະບໍ່? ເອີ 31 ປີ. 31. 38 31 ຄືຂ້ອຍ. ນັ້ນນະ ຊ່ຳກັນກໍໄດ້ເທົ່າເຈົ້ານະ ບັກໂບ. ເອີ ໄດ້ເທົ່າເຈົ້າ ໄດ້ຫົກແລ້ວ. ເອີ ນະ ຍັງບໍ່ທັນໄດ້ຫຍັງເລີຍ ເນາະ. ແມ່ນເດ້ເນາະ. ແມ່ນ. ສຳນັກຍັງບໍ່ມີຈັກຄົນເດີ ເຖົ້າຫົກເຄິ່ງຮຽບຮ້ອຍ. ອາຍຸ 14 ປີເດ້ລາວ. ບໍ່. ເອີຍ 14 ປີ ນ້ອງສາລີເດ້ເນາະ. ໂດຍ ສ່ຳລູກລາວແຫຼະ 14 ປີແລ້ວ. ກຳລັງໄປຮຽນນະ ຍ່າງໄປຮຽນ ຈອກໆ ກຳ ລັງໄປຮຽນ. ເອົາລັກດຶງລາກກະເປົາເລີຍ. ເອີຍ ຜົວມັກບັດນີ້ເນາະ. ເນາະ ຜົວລະ ຜົວກົກມັກ. ມັກກະມາເອົາເລີຍ. ໄປເອົາເລີຍ. ມັກນະລາວ ກໍຍັງນ້ອຍ ຍັງບໍ່ຈັກຫຍັງເລີຍ. ເອີ ລາວບໍ່ຈັກຫຍັງເລີຍ ແຕ່ງເອົາເລີຍ. ແຕ່ວ່າມາແຕ່ງເອົາເລີຍວ່າ ເອີ ຕອນນ້ອຍຄືຊິງາມແທ້. ວ່າຍ່າງໄປໂຮງຮຽນຄູ່ມື້ນະ. ເປັນແນວມັນ. ເອີ ຕິດໄວ້ໄດ້ຍັງນ້ອຍເດີເນາະ. ເຖົ້າມັນກໍ ເຖົ້າ ໄປຄືກັນ. ເອີ ເຖົ້າແລ້ວຊິຫຼາຍກັນແລ້ວເຮົາກໍ ເລີ່ມແລ້ວດຽວນີ້. ເດັກນ້ອຍກໍບໍ່ລໍກໍ ເພິ່ນວ່າກໍ ໄຄແນວໜຶ່ງນະ. ເຂົ້າວັດເຂົ້າວາໄດ້ບໍ່? ເອີ ເຂົ້າວັດເຂົ້າວາໄດ້. ເຖົ້າແລ້ວກໍຍັງຕື່ມນະບັດນີ້. ນ້ອຍໆ ຜູ້ໃດກໍແຕ່ເບິ່ງເບິດແດ່ ວ່າເຖົ້າມາກໍເຖົ້າຢູ່ຊັ້ນເຖົ້າອີກແຫຼະ. ໂອ້ຍ ເອື້ອຍເຈົ້າເຮັດນາກັນບໍ່? ເດີມ ເຮັດ. ເອີ ທັງເຮັດນາທັງເຮັດສວນນະ ເອົາເບິດນະ. ເອົາໝົດເນາະລາວເນາະ ນາ ປູກກາເຟ ດິນເອົາໝົດລາວ. ຜັກແໜງກໍມີບໍ່? ມີ. ມີ. ໂອ້ ພີ່ອ້າຍເພິ່ນຄົນມີໄດ໋ ແມ່ນບໍ່? ໂດຍ. ລາວຄົນມີ ແຕ່ວ່າແບບເຂົາເຮັດແຕ່ວ່າມັນບໍ່ງາມ. ເຮັດແຕ່ບໍ່ງາມ. ໂດຍ. ດຸແຕ່ມັນບໍ່ງາມບໍ່? ໂດຍ ແບບບ່ອນດິນປູກບໍ່ງາມ. ເຂົາບໍ່ໄດ້ໃສ່ປຸຍຫຍັງບໍ່? ບໍ່ ຕາມທຳມະຊາດ ທຳມະຊາດນີ້ກໍທຳມະດາແຫຼະ ແນວນັ້ນແຫຼະ ງາມສ່ຳນັ້ນແຫຼະ. ນາເຮັດ ແຕ່ວ່າມັນບໍ່ມີນ້ຳ ມີແຕ່ຖ້ານ້ຳຝົນ ຄັນວ່າບໍ່ໄດ້ເຮັດ. ນາໃກ້ໆບ້ານບໍ່? ໂດຍ. ປຶບ ບ້ານນີ້ທ່າແຕກປາກຊ່ອງ ເຄີຍໄປບໍ່ປາກຊ່ອງ? ບໍ່. ບໍ່ເຄີຍໄປ ສະແດງວ່າຈະລົງມີແຕ່ ຈະໄປຮອດບໍ່ ໜອງເປັດ ຮອດບໍ່? ບໍ່. ບໍ່ຮອດ ມີແຕ່ຮອດນີ້. ໂດຍ. ອໍ ບ້ານຫຍັງຕະນີ້? ຕະນີ້ ເອີ ບ້ານຫຍັງ? ບໍ່ຮູ້ ແຕ່ເຄີຍໄປ ແຕ່ວ່າບໍ່ຮູ້ຊື່ບ້ານ. ໂອ້ ລຳມັນ ບ້ານໂກ່ງຕາຢູນ. ບ້ານໂກ່ງ ເຄີຍໄດ້ຍິນບໍ່? ເຄີຍ. ບ້ານໂກ່ງ ເຄີຍບໍ່? ບ້ານໂກ່ງ ເຄີຍ. ມີຜູ້ບ່າວຈັກ? ເຄີຍ ເຫັນຢູ່ປ້າຍຢູ່ໂຮງຮຽນ. ໂອ້ ເຫັນປ້າຍ. ໂດຍ. ນີ້ເດ້ ເມຍ. ວ້າ ມາເປີດພາບໃໝ່ພີ່ນ້ອງເນາະ ຢູ່ທີ່ຕະຫຼາດແລ້ວ ມາຢູ່ຕະຫຼາດທ່າແຕງພີ່ນ້ອງເອີຍ ມາຊື້ເຄື່ອງໃຫ້ຊະນະເນາະ ແລ້ວກະນ້ອງເດີມ ຈອດໃສແລ້ວບັດນີ້? ຈອດພຸ້ນບໍ່? ເດ້ ຈອດນີ້ກໍໄດ້ນີ້ ຈອດນີ້ກໍໄດ້. ກຽມໄປຊື້ເຄື່ອງ ຫຼືວ່າແນວຢູ່ແນວກິນເນາະ ພີ່ນ້ອງເນາະ ໃຫ້ຊາວນະ ເພາະວ່າບ່າວຕຽງເພິ່ນຊິໄປຫາຊາວນະພີ່ນ້ອງເນາະ ກ່ອນກັບເນາະ ງ່າຍໆ ກ່ອນລາວຊິກັບເນາະ ພີ່ນ້ອງເນາະ ເພິ່ນກະຊິເຂົ້າໄປຫາຊາວນະ. ແຕ່ກະມີນ້ອງເດີມມານຳເນາະ ພີ່ນ້ອງເນາະ ນ້ອງເດີມກໍມາເຮືອນ ມາພຸ້ນແຫຼະ ແຕ່ຕັ້ງແຕ່ບ້ານທົ່ງຫວາຍພຸ້ນເນາະ ພີ່ນ້ອງເນາະ. ເຊີນຄຣາ ເຊີນ ເຊີນມາຈາກ ໂດຍ ປ້າໂທ້ ພີ່ນ້ອງເນາະ ມາຕອນນີ້ກໍຮອດ ເຄີຍເຂົ້າຢູ່ຕິຕະຫຼາດທ່າແຕງນີ້? ເຄີຍ. ອໍ ເຄີຍເຂົ້າຢູ່ ໄປ. ອໍ ເດີມໄດ້ກິນຫຍັງນ້ອງເດີມ? ເຈົ້າຫຍັງ? ກໍໄດ້ ເຈົ້າຢາກໄດ້ກິນນະ ເຈົ້າຢາກກິນຫຍັງ? ໄດ້ກິນຫຍັງ? ຕະກີ້ເນາະ ບໍ່ ເຈົ້າຢາກຫຍັງຕະກີ້ ແຕ່ວ່າຜັກກາດ ຜັກກາດ ຍັງຢາກຢູ່ບໍ່? ຍັງຢາກຜັກຢູ່ນັ້ນນີ້ ບໍ່ລືມຜັກ. ໄປ ໄປເລືອກເອົາ ໄປ ໄປກ່ອນເລີຍ ໄປກ່ອນເລີຍ ພີ່ ມາຮອດຕະຫຼາດທ່າແຕງເລີຍພີ່ນ້ອງເນາະ. ບ່າວໂກກໍຊິຈົບຄລິບຢູ່ທີ່ຕະຫຼາດທ່າແຕງເລີຍເດີ ພໍ່ແມ່ພີ່ນ້ອງເນາະ. ຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມເດີ ພໍ່ແມ່ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວໂກແດ່ເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ ບາຍບາຍ.